ຖ້າວ່າເພິ່ນຢາກແຕ່ງຊຸນ້ອງນີ້ເມືອ ແບບວ່າເມືອຢູ່ນຳຜົວກໍໄດ້ບໍ່ນ້ອງ? ໄດ້. ເອົາ ສົມມຸດວ່າຄົນຢູ່ປະເທດໄທ ຕົວຢ່າງວ່າເນາະ ໜຸ່ມໄທ ຕົວຢ່າງວ່າເພິ່ນມາແຕ່ງນະ ຊິເອົາຊຸນ້ອງໄປຢູ່ ໄປເຮັດວຽກເຮັດງານຢູ່ນຳເພິ່ນ ເພິ່ນໄປບໍ່? ໄປ. ໄປເນາະ. ແຕ່ງເບີດສອງໄປ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເນາະ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເດີພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວໄທກະເດີນທາງມາຄົນດຽວພີ່ນ້ອງເອີຍ ເພາະວ່າທາງທີມງານເພິ່ນຄາວຽກເບິດພີ່ນ້ອງ ກະເລີຍພາ FC ມາເບິ່ງເຮືອນສາວໂສດພີ່ນ້ອງ. ນ້ອງສາວແສດກັບນ້ອງສາວນາລີຄືເກົ່າພີ່ນ້ອງ ເພາະວ່າມື້ນີ້ທີມງານຄາວຽກກໍເລີຍໄດ້ເດີນທາງມາຄົນດຽວພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມມາຊົມນຳກັນພີ່ນ້ອງ. ດຽວບ່າວຜູ້ໄທຊິພາຂຶ້ນຢູ່ເທິງເຮືອນພຸ້ນລະພີ່ນ້ອງ ເພາະວ່ານ້ອງສາວທັງສອງເພິ່ນຂຶ້ນໄປຢູ່ເທິງເຮືອນແລ້ວພີ່ນ້ອງ. ໂຕພີ່ນ້ອງເອີຍ ບ່າວຜູ້ໄທກໍຂຶ້ນມາຢູ່ເທິງເຮືອນຂອງສາວໂສດແລ້ວພີ່ນ້ອງເອີຍ. ໂອ້ ເປັນເຮືອນບ່ອນເຂົາເຈົ້າມານັ່ງລົມຫຼິ້ນຜູ້ບ່າວ ຫຼືວ່າຜູ້ບ່າວມາຫຼິ້ນຜູ້ສາວຢູ່ໃນເຮືອນຂອງນ້ອງນີ້ລະພີ່ນ້ອງ. ເປັນເຮືອນເກົ່າຂອງເຂົາເຈົ້າພີ່ນ້ອງເນາະ ແຕ່ວ່າເຮືອນເຂົາເຈົ້າແທ້ແມ່ນເຂົາເຈົ້າຍ້າຍໄປຢູ່ນຳພໍ່ນຳແມ່ເຂົາເຈົ້າເນາະ ອອກເຮືອນໃໝ່ແລ້ວ ແຕ່ວ່າເປັນເຮືອນເກົ່າ. ສະບາຍດີນ້ອງ. ສະບາຍດີ. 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 ຄືແຕ່ງຕົວງາມແທ້ເນາະມື້ນີ້. ບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່. ມີແຕ່ຜູ້ງາມພີ່ນ້ອງເອີຍ ສາວໂສດ. ນ້ອງສາວນາລີເປັນເອື້ອຍເນາະ. ໂດຍ. ແລ້ວກໍນ້ອງສາວແສດເພິ່ນເປັນນ້ອງສາວ ແຕ່ວ່າເປັນພີ່ນ້ອງກັນພີ່ນ້ອງເອີຍ. ສອງເອື້ອຍນ້ອງເປັນລູກປ້າລູກລຸງພີ່ນ້ອງ. ໂຕ ເມື່ອຄືນນີ້ບໍ່ມີຜູ້ບ່າວມາຫຼິ້ນບໍ່ຢູ່ນີ້? ບໍ່. ບໍ່ມີ. ໂດຍ. ໂອ້ ຄັນບໍ່ມີຜູ້ບ່າວແລ້ວເມືອນອນຢູ່ເຮືອນແມ່ນບໍ່? ແມ່ນ. ໂອ້ ຖ້າມີຜູ້ບ່າວແບບມາຫຼິ້ນແລ້ວກະຈັ່ງມາ. ໂດຍ. ໂອ້ ພີ່ນ້ອງເອີຍ ກິນເຂົ້າຫຍັງແຕ່ລະມື້ຮະ? ໜໍ່ໄມ້. ກິນໜໍ່ໄມ້. ໂດຍ. ກິນໜໍ່ໄມ້ຍັງງາມເນາະ ທັງງາມທັງຂາວພີ່ນ້ອງເອີຍ. ເບິດສອງເລີຍ ສອງເອື້ອຍນ້ອງງາມໆ ພີ່ນ້ອງ. ສາວໂສດ ຍັງໂສດຄືເກົ່າຢູ່ຕິ? ໂສດ. ຍັງໂສດຄືເກົ່າເນາະ. ນ້ອງສາວແສດເດ້ ຍັງໂສດຄືເກົ່າບໍ່ນ້ອງ? 100% ໂສດຮ້ອຍເລີຍ. ໂສດ 100%. ພໍ່ແມ່ຊຸນ້ອງໄປໃສມື້ນີ້? ອອກຮົ້ວອອກສວນເບິດບໍ່ ຫຼືວ່າໃດ? ອອກສວນເບິດ. ກະເລີຍມື້ນີ້ບ່າວໄທເລີຍນັດນ້ອງໆເພິ່ນມາເຮືອນສາວໂສດ ພາ FC ມາເບິ່ງເຮືອນສາວໂສດເນາະພີ່ນ້ອງເນາະ. ດຽວຈັກໜ້ອຍແມ່ນບ່າວໄທຊິໄປຫານ້ອງສາວເຈັດ ນ້ອງສາວເພັດຕໍ່ຈັກໜ້ອຍພີ່ນ້ອງເອີຍ. ຮ້ອນບໍ່ຊິນ້ອງ? ຮ້ອນ. ຮ້ອນເນາະ ເພາະວ່າມັນບໍ່ມີພັດລົມເນາະ. ບໍ່ມີ. ເພາະວ່າເຮືອນສາວໂສດນີ້ບໍ່ມີພັດລົມພີ່ນ້ອງ ບໍ່ມີໄຟຟ້າເນາະ ມີແຕ່ເວລາຜູ້ບ່າວມາແລ້ວກະຖືດອກໄຟມາ. ໂດຍ. ອໍ ພີ່ນ້ອງເອີຍ ງາມໆ ພີ່ນ້ອງເອີຍ. ບ່າວໄທຈັກຊິຖາມນ້ອງແບບໃດພີ່ນ້ອງເອີຍ ມີແຕ່ຢາກໃຫ້ FC ເບິ່ງຄລິບນີ້ແລ້ວກະມີແຕ່ໃຜຢາກຮູ້ເລື່ອງລາວອີ່ຫຍັງກະມີແຕ່ຄອມເມັນຖາມເນາະພີ່ນ້ອງເນາະ ຫຼືວ່າມັກນ້ອງໆກະສາມາດຈີບໄດ້ ນ້ອງກະຍັງໂສດເນາະນ້ອງເນາະ. ໂສດເປີດໃຈທັງສອງເນາະ. ໂດຍ. ແບບວ່າຜູ້ບ່າວທີ່ຊິລົມນີ້ອາຍຸປະມານເທົ່າໃດນ້ອງ? ເທົ່າໃດກະໄດ້. ເທົ່າໃດກະໄດ້. ແມ່ນ. ໂອ້ ລົມໄດ້ເບິດເລີຍ. ໂດຍ. ອໍ ນ້ອງນາລີກໍວ່າລົມໄດ້ເບິດພີ່ນ້ອງ. ມື້ນີ້ບ່າວໄທກໍເດີນທາງມາຜູ້ດຽວພີ່ນ້ອງ ມາຫາສາວໂສດ ຫຼືວ່າມາເປີດໃຈສາວໂສດເນາະ ໃຫ້ FC ໄດ້ມາເບິ່ງມາຊົມນຳກັນ. ສາວຊົນເຜົ່າ ຊົນເຜົ່າຫຍັງກ່ອນນີ້? ຊົນເຜົ່າມັງກອງ. ຊົນເຜົ່າມັງກອງເນາະ. ວຽກຫຼັກໆ ຊິນ້ອງເຮັດວຽກຫຍັງນ້ອງ? ເຮັດສວນບໍ່? ເຮັດສວນ. ເຮັດສວນ ເຮັດໄຮ່ເນາະ. ໂດຍ. ຊິນ້ອງບໍ່ໄດ້ນອນນຳກັນບໍ່ກາງຄືນ ແບບຖ້າວ່າບໍ່ມີຜູ້ບ່າວມາລົມຢູ່ໃນເຮືອນສາວໂສດນີ້ ຊິນ້ອງເມືອນອນເຮືອນໃຜເຮືອນມັນບໍ່? ແມ່ນ. ນອນເຮືອນໃຜເຮືອນລາວເນາະ. ໂດຍ. ໂອ້ ນ້ອງເພິ່ນວ່າບໍ່ມີຜູ້ບ່າວມາຫຼິ້ນ ມື້ຄືນນີ້ກໍບໍ່ມີເພິ່ນວ່າ. ດົນແລ້ວບໍ່ ບໍ່ມີຜູ້ບ່າວມາຫຼິ້ນນຳນະ? ດົນແລ້ວ. ດົນແລ້ວ. ໂດຍ. ອໍ ພີ່ນ້ອງເອີຍ ດົນແລ້ວບໍ່ມີຜູ້ບ່າວມາລົມ. ອັນນ່າ ຊຸນ້ອງ ແບບວ່າ ຄືຊຸນ້ອງເປີດໃຈນີ້ ແບບວ່າ ອາຍຸບໍ່ກ່ຽວເນາະ ແຕ່ວ່າຄືເພິ່ນ ສົມມຸດວ່າເພິ່ນຢາກມາຫຼິ້ນ ມາຫາຊຸນ້ອງນີ້ ໃຫ້ມາຢູ່ບໍ່ນ້ອງ? ມາ. ໃຫ້ມາໄດ້ ມາໄດ້ເນາະ? ໂດຍ. ແບບ ມີຢູ່ຕິບ່ອນນອນໃຫ້ເພິ່ນນະ? ມີ. ມີ ຫຼືວ່າເພິ່ນຢາກມານອນຢູ່ໃນນີ້ກໍໄດ້ບໍ່? ນອນເຮືອນສາວໂສດນີ້ໄດ້ບໍ່? ໄດ້. ແຕ່ວ່າຕ້ອງເອົາຜ້າ ເອົາຫຍັງມາໃຫ້ເພິ່ນເນາະ? ໂອ້ ຊຸນ້ອງກໍຊິນອນນຳເພິ່ນບໍ່ ແລະນອນຢູ່ນີ້ ແບບວ່າເພິ່ນນອນຢູ່ຫັ້ນ ແລ້ວກໍຊຸນ້ອງນອນຢູ່ແບບນີ້? ບໍ່ ນອນບໍ່ໄດ້. ອໍ ນອນບໍ່ໄດ້ເນາະ? ໂດຍ. ມີແຕ່ໃຫ້ເພິ່ນນອນຢູ່ນີ້ ແລ້ວກໍຊຸນ້ອງມານອນຢູ່ເຮືອນ? ໂດຍ. ອໍ ຫຼືວ່າເພິ່ນຊິມານອນຢູ່ເຮືອນຊຸນ້ອງ ແລ້ວຊຸນ້ອງມານອນຢູ່ນີ້ເນາະ ໄດ້ແບບນັ້ນເນາະ? ໄດ້. ພີ່ນ້ອງເອີຍ ຖ້າວ່າ FC ຢາກມາຫຼິ້ນມາຫົວເນາະພີ່ນ້ອງ ແບບວ່າຢາກມານອນຢູ່ເຮືອນສາວໂສດນີ້ກໍໄດ້ ແຕ່ວ່ານ້ອງບໍ່ນອນນຳເດ້ພີ່ນ້ອງເອີຍ ນ້ອງມານອນຢູ່ເຮືອນພຸ້ນລະເນາະ ເພາະວ່າຢ້ານຄະລຳ ຄະລຳເນາະ. ໂດຍ. ໂອ້ ເອົ້າ ບັດຊິເອົາລູກເອົາຜົວນີ້ຊະ ບໍ່ໄດ້ຊະ ຊິໄດ້ກັນກັບລູກກັບຜົວບໍ່ນອນ ໄດ້ແບບນັ້ນ. ຮະ? ໄດ້ແບບນັ້ນ. ມັນບໍ່ຄະລຳບໍ່ແບບນັ້ນ? ບໍ່. ເອີ ນອນແລ້ວເອົາເລີຍເນາະ? ໂດຍ. ໂອ້ ກໍນອນແລ້ວ ນອນແລ້ວເອົາເລີຍລະໄດ້ເພິ່ນວ່າ ຖ້າວ່ານອນແລ້ວບໍ່ເອົາແລ້ວບໍ່ໄດ້ ຄະລຳເພິ່ນວ່າ ແມ່ນບໍ່ນ້ອງນາລີ? ແມ່ນ. ຊຸນ້ອງເຄີຍມີບໍ່ຜູ້ບ່າວ? ບໍ່ ບໍ່ ເຄີຍ ບໍ່ເຄີຍມີຜູ້ບ່າວ ແມ່ນບໍ່? ແມ່ນ. ອາຍຸເທົ່າໃດກໍ 18 ເນາະ? ໂດຍ. 18 17 ພີ່ນ້ອງເອີຍ 18 17 ປີພີ່ນ້ອງ ຍັງບໍ່ເຄີຍມີຜູ້ບ່າວ ກໍຄືຢູ່ໃນຄລິບກ່ອນໆນັ້ນແຫຼະ ທີ່ທີມງານມາຖ່າຍເນາະ ບ່າວຜູ້ໄທມາຖ່າຍ ກໍຄືນ້ອງເວົ້າແຫຼະ ແບບວ່າຖ້າອາຍຸ 18 19 ປີຂຶ້ນໄປນີ້ ເຂົາເຈົ້າຈະວ່າເຂົາເຈົ້າເຖົ້າເນາະ ແຕ່ທຳມະດາມັນຍັງໜຸ່ມເດ້ພີ່ນ້ອງເອີຍ ເຂົາເຈົ້າຈະບໍ່ມີຜູ້ບ່າວຢາກມາລົມເນາະ ເພາະວ່າເຂົາເຈົ້າວ່າເຖົ້າແລ້ວພີ່ນ້ອງ ແມ່ນບໍ່ນ້ອງ? ແມ່ນບໍ່ແມ່ນນະ? ແມ່ນ. ສະເພາະດອກ ຈະບໍ່ມີຜູ້ບ່າວມາລົມເນາະ ກາງຄືນ ບໍ່ມີອີ່ຫຼີບໍ່ເນາະ ຜູ້ບ່າວມາລົມນະ? ບໍ່ມີ. ອໍ FC ທ່ານໃດຢາກມາລົມ ຢາກມາຫານ້ອງກໍມາໄດ້ເດີພີ່ນ້ອງເດີ ກໍມີແຕ່ບ່າວຜູ້ໄທຊິພາ FC ມາຫຼິ້ນມາຫົວຢູ່ເຮືອນສາວໂສດນີ້ລະພີ່ນ້ອງເອີຍ ຊິພາມາເປີດໃຈ ຫຼືວ່າມາເບິ່ງຫ້ອງສາວໂສດນອນ ເຂົາເຈົ້ານອນແບບໃດເນາະ. ອັນນ່າ ຊຸນ້ອງທັງສອງນີ້ເຄີຍເຂົ້າໂຮງຮຽນບໍ່ນ້ອງ? ເຄີຍ. ເຄີຍເຂົ້າບໍ່? ໂດຍ. ນ້ອງຮຽນ ມໍໃດ ເຄີຍຮຽນ? ຂ້ອຍເນາະ ບໍ່ ເອື້ອຍ ຜູ້ເອື້ອຍນີ້ກ່ອນ ນ້ອງສາວນາລີກ່ອນເນາະ. ມໍ 1 ອອກ ມໍ 1. ອອກ ມໍ 1 ເນາະ. ໂດຍ. ມໍ 1 ຕ້ອງຮຽນ ມໍໃດ? ປໍ 5. ຮຽນ ປໍ 5. ໂດຍ. ແລ້ວອອກເນາະ. ໂອ້ ພີ່ນ້ອງເອີຍ ເພາະແມ່ໃຫ້ອອກ. ແມ່ໃຫ້ອອກ ໄປເຮັດຫຍັງ? ອອກ ໄປເຮັດວຽກ ບໍ່ມີ. ໂອ້ ມີພໍ່ ພໍ່ເສຍແລ້ວກໍອອກເລີຍ. ອໍ ນ້ອງຫັ້ນພໍ່ເສຍແລ້ວອອກເລີຍ. ໂດຍ. ອໍ ນ້ອງນີ້ຕັ້ງຢາກອອກບໍ່ນ້ອງ? ບໍ່ມີຜູ້ເຮັດວຽກບໍ່? ແມ່ນ. ອໍ ຮຽນເກັ່ງບໍ່ນ້ອງ? ກໍພໍໄດ້ຢູ່. ພໍໄດ້ຢູ່ເນາະ. ໂອ້ ເພິ່ນວ່າຮຽນຢູ່ເນາະ ນ້ອງທັງສອງກະ ເພາະວ່າເຂົາເຈົ້າກະມີພາລະຢູ່ໃນຄອບຄົວເນາະພີ່ນ້ອງເນາະ ກະເລີຍໄດ້ອອກມາ ກະຄື FC ໄດ້ເຫັນຫຼາຍໆບ່ອນນັ້ນລະພີ່ນ້ອງ. ສ່ວນຫຼາຍເຂົາເຈົ້າຈະອອກໂຮງຮຽນເນາະ ຮຽນຢູ່ ແຕ່ວ່າຮຽນບໍ່ຈົບເນາະພີ່ນ້ອງ ເຂົາເຈົ້າຈະຫຍຸ້ງຍາກວຽກຄອບຄົວເຂົາເຈົ້າພີ່ນ້ອງເອີຍ. ສົມມຸດວ່າຖ້າ FC ເພິ່ນແບບເພິ່ນລົມນີ້ ດົນປານໃດນ້ອງ ແບບວ່າສົມມຸດວ່າເພິ່ນຢາກຂໍຢາກແຕ່ງຫັ້ນນະເນາະ ຕົວຢ່າງວ່າເພິ່ນມາ ເພິ່ນລົມທາງໂທລະສັບເນາະ ແລ້ວເພິ່ນມາຫາ ສົມມຸດວ່າເພິ່ນມາຫານີ້ ເພິ່ນຢາກມາຂໍມາແຕ່ງນີ້ດົນບໍ່ ຈັ່ງຊິແຕ່ງ? ຄັນມັກກໍແຕ່ງເລີຍ. ເອີ ສົມມຸດວ່າແຕ່ງມັກຫັ້ນເນາະ ຖ້າວ່າຖືກໃຈ ຖ້າວ່າມັກນະ. ໂດຍ. ແຕ່ງເລີຍ ຖ້າວ່າມັກ. ແຕ່ງເລີຍ. ຖ້າບໍ່ມັກນີ້ຕ້ອງລົມກັນກ່ອນ. ໂອ້ ນ້ອງເພິ່ນວ່າຖ້າວ່າມັກເນາະ ຖ້າວ່າລົມຖືກໃຈມາຫາເນາະ ມາຫາຢູ່ບ້ານຢູ່ຊ່ອງ ແລ້ວກະເຫັນໜ້າເຫັນຕາເນາະ ຖ້າມັກຖືກໃຈກໍເອົາເລີຍແມ່ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ເພິ່ນວ່າເອົາໄດ້ເນາະ ແຕ່ງເລີຍພີ່ນ້ອງເອີຍ ຖ້າວ່າລົມກັນແລ້ວມາຫາ ຖ້າວ່າຖືກໃຈກະແຕ່ງເລີຍພີ່ນ້ອງເອີຍ. ຄືຜູ້ທີ່ຈະແຕ່ງ ຫຼືວ່າຜູ້ທີ່ຈະລົມນະ ຄືນ້ອງວ່າອາຍຸສ່ຳໃດກໍໄດ້ບໍ່? ໄດ້. ຂໍແຕ່ມີແຮງຄືເກົ່າເນາະ. ຂໍແຕ່ມີແຮງ ມີແຮງເຮັດວຽກເນາະ. ແມ່ນ. ໂອ້ ເອົາມາກໍສົມມຸດວ່າເຖົ້າກໍບໍ່ມີແຮງຊິຍ່າງໄປມັນກໍບໍ່ໄດ້ເດ້ເນາະ. ຢ່າງໜ້ອຍກໍມີແຮງເຮັດວຽກເຮັດງານເນາະ ນ້ອງກະແສເນາະ. ໂດຍ. ໂອ້ ພີ່ນ້ອງເອີຍ ກໍຄັກຢູ່ເດ້ພີ່ນ້ອງເອີຍ. ເວົ້າມາເວົ້າໄທກໍປ້າເປັນຕາສົນໃຈໃນເລື່ອງບັດນີ້ພີ່ນ້ອງເອີຍ. ສຸນ້ອງເອົາຜົວຄົນດຽວກໍໄດ້ແມ່ນບໍ່? ໄດ້. ໄດ້ຄືເກົ່າ. ໄດ້ຄືເກົ່າ. ກໍຄື FC ໄດ້ເຫັນຄລິບຜ່ານມາຫັ້ນແຫຼະ ສຸນ້ອງສອງຄົນນີ້ ສາມາດເອົາຜົວຄົນດຽວກັນໄດ້ເນາະ. ແມ່ນ. ຄືເອົານີ້ສະເພາະນ້ອງກັບນ້ອງ ສອງອ້າຍນ້ອງນີ້ບໍ່? ກັບຊຸດນ້ອງ ນ້ອງກັບຄົນອື່ນກໍບໍ່ໄດ້ເນາະ? ບໍ່ໄດ້. ບໍ່ໄດ້ອີກເນາະ. ເອົາແຕ່ຊຸນ້ອງສອງຄົນນີ້ແມ່ນບໍ່? ແມ່ນ. ອໍ ຫາສະໜິດເດ້. ໂອ້ ໝູ່ສະໜິດກັນ. ໂດຍ. ແບບວ່າໝູ່ສະໜິດ ແລ້ວກໍເປັນທັງພີ່ນ້ອງກັນອີກພີ່ນ້ອງເອີຍ ສອງເອື້ອຍນ້ອງ ລູກປ້າລູກລຸງພີ່ນ້ອງ ແລ້ວກໍຈັ່ງເອົາຜົວກັນ ຜົວດຽວກັນໄດ້ພີ່ນ້ອງເອີຍ. ໂຕພີ່ນ້ອງ ຄ່າດອງເທົ່າໃດນ້ອງ? ຄ່າດອງຄົນລະເທົ່າໃດເກາະ? 30 ຄືເກົ່າ. 30 ເນາະ 30 ຄືເກົ່າບໍ່ນ້ອງ? ກໍ 30 ບໍ່? ແມ່ນ. ອໍ ພີ່ນ້ອງເອີຍ ຄ່າດອງກໍ 30 ຄືເກົ່າເນາະ. ສອງຄົນກະ 60 ລ້ານພີ່ນ້ອງເອີຍ ປະມານແສນ ແສນໜຶ່ງນີ້ແຫຼະ ປະມານແສນບາດພີ່ນ້ອງເອີຍ. ຄ່າດອງນີ້ມີງົວມີຄວາຍບໍ່? ມີ. ມີງົວເນາະ ຖ້າເອົາງົວແລ້ວກໍແລ້ວຄວາຍເນາະ. ໂດຍ. ນະແມ່ນ. ກິນ ຊຸດບໍ່ມີງົວບໍ່ມີຄວາຍ ກິນແບ້ກໍໄດ້ບໍ່ນ້ອງ? ໄດ້ ໄດ້ຢູ່. ໄດ້ເນາະ. ໂດຍ. ອໍ ພີ່ນ້ອງເອີຍ ຖ້າບໍ່ມີງົວບໍ່ມີຄວາຍ ກິນແບ້ກໍໄດ້ພີ່ນ້ອງເອີຍ. ໂອ້ ຖືກໆ ພີ່ນ້ອງເອີຍ ຄ່າດອງໂຄດຖືກເລີຍເນາະ. ໂດຍ. ຄ່າດອງນີ້ເພິ່ນ ສົມມຸດວ່າເພິ່ນບໍ່ມີ ເພິ່ນຕິດໜີ້ກໍໄດ້ບໍ່? ສົມມຸດວ່າເພິ່ນບໍ່ມີ ແບບຖອກເບິດ 60 ລ້ານໂລດ ສອງຄົນນີ້ເພິ່ນຖອກ ເພິ່ນຖອກກ່ອນປະມານ 50 ລ້ານກໍໄດ້ບໍ່? ໄດ້. ອໍ ແບບຖອກຕິດໜີ້ເຄິ່ງໜຶ່ງເນາະ. ແມ່ນ. ອໍ ຈ່າຍເຄິ່ງໜຶ່ງ. ກໍແບບເຫດຂອງຊຸນ້ອງນີ້ ດອງຢູ່ໃນບ້ານນີ້ ເຄີຍບໍ່ເຂົາເຈົ້າຕິດໜີ້ດອງ ຄ່າດອງ? ເຄີຍ. ເຄີຍມີເນາະ. ໂດຍ. ອໍ ຊຸນ້ອງກໍເລີຍວ່າຕິດໜີ້ກໍໄດ້ເນາະ. ພີ່ນ້ອງເອີຍ ຖ້າເອົານຳກັນນີ້ ເອົາຜົວຄົນດຽວກັນນີ້ ຢູ່ເຮືອນຄົນດຽວກັນນີ້ ເຮັດຫ້ອງສອງຫ້ອງບໍ່ນ້ອງ? ຕ້ອງເຮັດສອງຫ້ອງບໍ່ນ້ອງ? ໂດຍ. ໂອ້ ສະບາຍເນາະ. ແມ່ນ. ສະບາຍ ເຮັດເບີໜຶ່ງເບີສອງໃສ່ເນາະ. ຂຽນຫ້ອງເບີໜຶ່ງ ແລ້ວຫ້ອງເບີສອງໃສ່ເນາະ. ຄືນທຳອິດກໍໃຫ້ຜົວໄປຫາເບີໜຶ່ງກ່ອນ ຄືນທີສອງກໍໃຫ້ຜົວໄປຫາເບີທີສອງເນາະ ຄືນທີສາມຈຶ່ງໄປຫາເບີທີໜຶ່ງ ແລ້ວກໍວຽນໆກັນໄປ. ແຕ່ວ່າວຽກຮົ້ວວຽກສວນ ວຽກນີ້ກໍກິດຈະກຳນີ້ກໍບໍ່ໃຫ້ຂາດເນາະນ້ອງເນາະ. ໂດຍ. ຕ້ອງເຮັດຕະຫຼອດແມ່ນບໍ່? ໂອ້ ພີ່ນ້ອງເອີຍ ມື້ນີ້ກໍມາເປີດໃຈ ຫຼືວ່າມາເປີດໃຈສາວໂສດຢູ່ໃນເຮືອນສາວໂສດເນາະພີ່ນ້ອງ. ສອງພີ່ນ້ອງ ສອງສາວງາມພີ່ນ້ອງເອີຍ ບໍ່ໃຫ້ເວົ້າເລີຍ ເວົ້າເລື່ອງຄວາມງາມນີ້ເນາະ. ໂອ້ ຖ້າ FC ໄດ້ມາເຫັນ ຮັບຮອງເລີຍວ່າຕິດໃຈແນ່ນອນເນາະ ບໍ່ຢາກເມືອ ບໍ່ຢາກກັບບ້ານເລີຍພີ່ນ້ອງເອີຍ. ຍ້ອງຫຼາຍໂພດ. ຍ້ອງບໍ່? ບໍ່ແມ່ນຍ້ອງນີ້ ຄວາມຈິງເລີຍ. ລອງເບິ່ງນີ້ FC ຊິຄອມເມັນຄລິບນີ້ເນາະ ຫຼາຍໆໂລດ ເບິ່ງໂລດ. ຖ້າວ່າເພິ່ນຢາກຕິດຕໍ່ ຢາກລົມນຳນີ້ ມີຊ່ອງທາງຕິດຕໍ່ບໍ່ນ້ອງ? ມີ. ຫຼິ້ນເຟສເນາະ? ຫຼິ້ນເຟສ. ລາຍກໍຫຼິ້ນບໍ່? ລາຍບໍ່ຫຼິ້ນ. ລາຍບໍ່ຫຼິ້ນ. ແອັບເດຊະ? ບໍ່. ແອັບບໍ່ຫຼິ້ນ ຫຼິ້ນແຕ່ເຟສ. ອໍ ຊື່ເຟສນະເກາະນ້ອງນະ ລືມແລ້ວ ຊື່ເຟສນະມັນຍາວໂພດ. ດີໄມ່ພໍເລີຍໄມ່ຂໍມີເທີ. ດີໄມ່ພໍເລີຍໄມ່ຂໍມີເທີ. ແມ່ນ. ໂອ້ ຜົມດີໄມ່ພໍເລີຍໄມ່ຂໍມີຜົມ. ໂອ້ ພີ່ນ້ອງເອີຍ ຊື່ນ້ອງນີ້ແລ້ວກໍຊື່ເຟສນະ. ສັນຄົນນີ້ຄົງໄມ່ໃຊ່ຝັນຂອງເທີ. ໂອ້ ສັນຄົນນີ້ຄົງໄມ່ໃຊ່ຝັນຂອງເທີ. ຈົບເລີຍພີ່ນ້ອງເອີຍ ສອງສາວເນາະ ມີຊ່ອງທາງຕິດຕໍ່ໃຫ້ພີ່ນ້ອງ ກໍມີແຕ່ໃຫ້ FC ຄົ້ນຫາເອງເນາະພີ່ນ້ອງ. ຖ້າວ່າຄົ້ນຫາບໍ່ເຈີເນາະພີ່ນ້ອງ ກໍມີແຕ່ໃຫ້ FC ທັກຫາທາງທີມງານເນາະ ທັກຫາບ່າວຜູ້ໄທ. ມີຊ່ອງທາງຕິດຕໍ່ຢູ່ໃນໜ້າຊ່ອງ YouTube ນີ້ລະພີ່ນ້ອງ ມີເບີໂທເນາະ ມີເບີແອັບ ມີເຟສບຸກ ແລ້ວກໍມີລາຍເນາະ ໃຫ້ທ່ານເລືອກຕິດຕໍ່ເນາະພີ່ນ້ອງ. ຢາກຕິດຕໍ່ຊ່ອງທາງໃດເນາະ ຫຼືວ່າມັກຄົນໃດກໍທັກຫາເລີຍພີ່ນ້ອງເອີຍ. ຖ້າວ່າເພິ່ນຢາກມັນແຕ່ງຊຸນ້ອງນີ້ເມືອ ແບບວ່າເມືອຢູ່ນຳຜົວກໍໄດ້ບໍ່ນ້ອງ? ໄດ້. ເອົາ ສົມມຸດວ່າຄົນຢູ່ ປະເທດໄທ ຕົວຢ່າງວ່າເນາະ ໜຸ່ມໄທ ຕົວຢ່າງວ່າເພິ່ນມາແຕ່ງນະ ຊິເອົາຊຸນ້ອງໄປຢູ່ ໄປເຮັດວຽກເຮັດງານຢູ່ນຳເພິ່ນ ເພິ່ນໄປບໍ່? ໄປ. ໄປເນາະ. ແຕ່ງເບິດສອງ ໄປເບິດສອງເລີຍ. ອໍ ສົມມຸດວ່າເພິ່ນຢາກໄດ້ຄົນດຽວເດຊະ ຢາກແຕ່ງຄົນດຽວກໍໄດ້ບໍ່? ໄດ້. ໂອ້ ພີ່ນ້ອງເອີຍ ກໍຄືກັບນ້ອງອ້ອຍນ້ອງຈອຍແຫຼະເນາະ ແຕ່ກີ້ເພິ່ນກະເປີດໃຈໃຫ້ FC ລົມ ເອົາຜົວຄົນດຽວກັນໄດ້ ແຕ່ວ່າຕອນນີ້ກະນ້ອງອ້ອຍເພິ່ນເອົາຜົວກ່ອນເນາະ. ໂດຍ. ກະຍັງຄົນດຽວພີ່ນ້ອງເອີຍ. ອັນນີ້ຄືກັນ ເອົາຄົນດຽວກໍໄດ້ພີ່ນ້ອງ ແລ້ວແຕ່ FC ມັກ ຫຼືວ່າໜຸ່ມໂສດມັກ. ພໍ່ຮ້າງພໍ່ໝ້າຍກໍເອົາບໍ່? ເອົາ. ລູກຕິດ ແຮງມັກ ແຮງມັກບໍ່? ໂດຍ. ອໍ ຜູ້ບ່າວລູກຕິດເດ້ຊະ. ລູກຕິດແຮງມັກ. ລູກຕິດກໍແຮງມັກອີກ. ໂດຍ. ບໍ່ ໂຕ ສະບາຍແບບ ສະບາຍ ບໍ່ມີລູກເລີຍ. ສະບາຍມີລູກລ້ຽງໂລດເນາະ. ໂດຍ. ສະບາຍແບບບໍ່ຕ້ອງເບັງລູກ ບໍ່ຕ້ອງອັນນັ້ນອີກ ພີ່ນ້ອງເອີຍ ບໍ່ຕ້ອງທໍລະມານເນາະນ້ອງເນາະ. ໂດຍ. ພໍ່ຮ້າງ ໜຸ່ມໂສດບໍ່ຕິ ພີ່ນ້ອງເອີຍ ແບບວ່າ ຫຼືວ່າປະເພດໃດກະເອົາໄດ້ເບິດ ພີ່ນ້ອງ ຂໍແຕ່ໂສດ. ຖ້າວ່າມີເມຍ ມີເມຍແລ້ວກະບໍ່ເອົາເນາະ. ບໍ່ເອົາ. ໂອ້ ຢ້ານເມຍລາວຕີຫັ້ນນະ. ຢ້ານເມຍ ຢ້ານເມຍລາວຕີ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ນ້ອງເພິ່ນບໍ່ຕິບໍ່ຫິເລີຍ ພີ່ນ້ອງເອີຍ ອາຍຸກໍບໍ່ຈຳກັດເນາະ. ໂດຍ. ໂອ້ ພີ່ນ້ອງເອີຍ ແຕ່ວ່າຕ່ຳສຸດນີ້ອາຍຸປະມານໄດ້ 20 ປີຂຶ້ນໄປບໍ່? ແມ່ນ. ຜູ້ບ່າວທີ່ຈະມາລົມນີ້ 20 ປີຂຶ້ນໄປຫາຮອດ 70-80 ເນາະ ຫຼືວ່າແນວໃດ? 60 60 50 ນີ້. ໂອ້ 50 60 ບໍ່? ໂດຍ. ໂອ້ ແບບລຸ້ນແກ່ໆເລີຍເນາະ. ໂຕ ຍິ່ງແກ່ຍິ່ງມັນວ່າຊີ້. ເຄີຍໄດ້ຍິນຢູ່ບໍ່ ພີ່ນ້ອງ ເຄີຍໄດ້ຍິນບໍ່ວ່າ ຄຳເຂົາເຈົ້າວ່າຍິ່ງແກ່ຍິ່ງມັນ? ໄດ້ຍິນຢູ່. ໄດ້ຍິນຢູ່ເນາະ. ມັກຢູ່ບໍ່? ມັກຢູ່ບໍ່ ລຸ້ນແກ່ໆນະ? ມັກ. ໂອ້ ພີ່ນ້ອງເອີຍ ເນາະ ນ້ອງເພິ່ນວ່າມັກແບບລຸ້ນແກ່ໆເນາະ ພີ່ນ້ອງ. ມື້ນີ້ພີ່ນ້ອງຢູ່ເຮືອນເບິດມື້ເນາະ? ໂດຍ. ໂອ້ ຄັນພີ່ນ້ອງຢູ່ເຮືອນເບິດມື້ ອ້າຍກໍຊິຢູ່ເບິດມື້ໄດ້ຢູ່ນີ້. ຢູ່ໄດ້. ຢູ່ໄດ້ບໍ່ລະ? ໂດຍ. ໂອ້ຍ ພີ່ນ້ອງເອີຍ ມື້ນີ້ບ່າວໄທຊິໃຫ້ນ້ອງໆເພິ່ນພາບ່າວໄທໄປຫາເຮັດຢູ່ເຮັດກິນ ຫຼືວ່າເຮັດອີ່ຫຍັງຕ່າງໆນັ້ນແຫຼະ ຢູ່ໃນໝູ່ບ້ານຂອງນ້ອງນີ້ແຫຼະ ພີ່ນ້ອງເນາະ. ຊິພາ FC ມາເບິ່ງຕາມຕິດຊີວິດຂອງນ້ອງໆທັງສອງ ສອງສາວນີ້ ພີ່ນ້ອງເອີຍ. ຕອນແລງຊິພາ FC ໄປເບິ່ງຊຸນ້ອງອາບນ້ຳເນາະ ໄດ້ບໍ່? ໄດ້. ໄດ້ບໍ່ນ້ອງ? ໄດ້. ອີ່ຫຼີນີ້? ອີ່ຫຼີ. ພີ່ນ້ອງ ນ້ອງໆເພິ່ນວ່າ ມື້ຕອນແລງໆເນາະ ເພິ່ນວ່າຊິພາບ່າວໄທ ແລ້ວກະໄປເບິ່ງນ້ອງໆເພິ່ນອາບນ້ຳເນາະ ແລ້ວກະຊິໃຫ້ FC ໄດ້ເບິ່ງຕິດຕາມ EP ຕໍ່ໄປເນາະ ພີ່ນ້ອງເນາະ. ສຳລັບ EP ນີ້ແມ່ນບ່າວໄທຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ເພາະວ່າບ່າວໄທກໍຖາມນ້ອງຫຼາຍແລ້ວ ພີ່ນ້ອງເອີຍເນາະ ຈົນບໍ່ຮູ້ແນວຊິຖາມ ພີ່ນ້ອງ. ມີແຕ່ຊິໃຫ້ FC ຄອມເມັນຢູ່ໃນຄລິບເນາະ ວ່າຢາກໃຫ້ບ່າວໄທຖ່າຍ ແລ້ວກໍຢາກໃຫ້ນ້ອງເຮັດແບບໃດເນາະ ພີ່ນ້ອງ. ໃຫ້ນ້ອງໆໄປຫາໜໍ່ໄມ້ບໍ່ ເຮັດຫຍັງຕ່າງໆ ອອກຮົ້ວອອກສວນບໍ່ເນາະ ພີ່ນ້ອງ ກໍສາມາດຄອມເມັນໄດ້ເນາະ ພີ່ນ້ອງ. ກະຄລິບນີ້ກະ ບ່າວໄທກະຊິຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງ. ເຈີກັນໂອກາດໜ້າເດີພໍ່ແມ່ພີ່ນ້ອງເນາະ. ຖ້າມັກຫຼືວ່າຮັກນ້ອງກະທັກມາໄດ້ ພີ່ນ້ອງເອີຍເນາະ. ເຈີກັນຄລິບໜ້າ ພີ່ນ້ອງ. ຢູ່ດີມີແຮງ ເຮັງໆລວຍໆ ພີ່ນ້ອງ ເບິດສູ່ຄູ່ສູ່ຄົນນັ້ນລະ ພີ່ນ້ອງ. ບາຍບາຍເດີນ້ອງ.